ມື້ນີ້ເຮົາຈະຂຶ້ນຂົວທີ່ສູງຢູ່ກາງທະເລເນາະພີ່ນ້ອງເນາະ. ໂອ້ໂຫ ໂຄດສູງເລີຍ. ທິວທັດທຳມະຊາດໂຄດງາມເລີຍພີ່ນ້ອງເດີ. ແຕ່ຄົນງາມໆ. ສູງເປັນສູງເລີຍພີ່ນ້ອງ. ຕົວເມືອງຢູ່ທາງພີ້ເດີພີ່ນ້ອງເດີ. ເຫັນບໍ່ ເຫັນບໍ່ ຕຶກສູງໆຫັ້ນນະ. ໂອ້ ຈະມາຣີວິວ. ໂອ້ໂຫ ຄົນມາ ເຂົ້າມາຕັ້ງແຄມເລີຍ. ໂອ້ໂຫ ສາມບ່າວຫຼໍ່. ໃຜສົນໃຈ ໃຜສົນໃຈກະຝາກແອັດໄລນ໌ເຂົາແດ່ເດີ. ສົດພ້ອມ. ແມ່ນ ສົດພ້ອມ. ນີ້ເດ້ ນີ້ເດ້ ສົດບໍ່ ສົດບໍ່ ໂສດບໍ່ ໂສດບໍ່? ໂສດເດີ. ນີ້ເດ້ ໂສດ ໂສດ ໂສດນຳແກງ. ໂສດຕັ້ງແຕ່ເກີດມາພຸ້ນແຫຼະ. ໂອ້ ນີ້ຜູ້ສາວເດີພີ່ນ້ອງ ຜູ້ສາວ ຜູ້ສາວຊື້ຊ່ອຍຜູ້ສາວແດ່. ຊື່ວ່າເຢຢາງ ເຢຢາງ. ໂອ້ໂຫ ເຮົາຍ່າງນີ້ກະໃກ້ຊິຮອດເຄິ່ງຂົວແລ້ວເນາະ. ໂອ້ ໃຫຍ່ເດ້. ຂົວໂຕນີ້ກະພວມເຂົາສ້າງແລ້ວ ພວມເຂົາສ້າງແລ້ວປະມານ 2-3 ເດືອນກ່ອນ. ປະມານແຖວນີ້ເນາະ ປະມານຍັງອີກປະມານ 20 ກວ່າແມັດນີ້ແຫຼະ ຮອດໃຈກາງຂອງຂົວນີ້. ໂອ້ ມາເບິ່ງຕົວເມືອງເດີພີ່ນ້ອງເດີ. ເຫັນບໍ່ ເຫັນບໍ່ ຕຶກສູງໆກວ່າໝູ່ 40 ຊັ້ນ. ໂອ້ ໜ້າຮັກເລີຍ ໜ້າຮັກລູກ ໜ້າຮັກລູກເຂົາວ່າຊັ້ນ. ແລະ ອ້າຍຢາກໄປຕັ້ງແຄມບ່ອນນັ້ນຫັ້ນ ບ່ອນນັ້ນ ຫຼືວ່າເບື້ອງນີ້ນີ້ ອ້າຍຢາກໄປຕັ້ງແຄມຫັ້ນ. ນອນເລີຍ ຕັ້ງແຄມນອນເລີຍແຫຼະ. ບໍ່ ເຮົາຢາກຢູ່ສ່ຳປະມານ 9-10 ໂມງນີ້ກະໄດ້. ບໍ່ມີລູກສາວນຳຈັກຄົນໜຶ່ງ. ໂອ້ ທີ່ເຫັນແບບມີໄຟຫັ້ນແມ່ນເຮືອເດີພີ່ນ້ອງເດີ. ແມ່ນອ້າຍນ້ອງ ແມ່ນບໍ່ ອ້າຍນ້ອງ ອ້າຍນ້ອງປະມົງ. ເບື້ອງນີ້ແມ່ນໄຟ ແສງໄຟເບື້ອງ ມີທາງ ເສັ້ນທາງ ແລ້ວກະມີຂົວ. ມຸມນີ້ແຫຼະເປັນມຸມແບບຈຸດໃຈກາງຂອງຂົວເລີຍ ຂອງຂົວບໍລິເວນຊ່ອງແຄບ ຊ່ອງແຄບຫໍມຸດ. ນ້ອງ ບ່ອນນີ້ບໍ່ ເຂົາວ່າຊ່ອງແຄບຫໍມຸດຫັ້ນ? ນີ້ບໍ່? ຊ່ອງແຄມພໍ່ມຸດຫັ້ນ. ນ້ອງວ່າແມ່ນເລີຍ ອ້າຍເວົ້າໄປເລີຍຫັ້ນນະ.